ສະບາຍດີພໍ່ແມ່ທຸກຄົນ, ມື້ນີ້ເຮົາຊິມາພາເລາະເບິ່ງງານຢູ່ເຈມາດເນາະ. ມື້ນີ້ມາເບິ່ງກັນເລີຍວ່າຊິມີຫຍັງແດ່. ນີ້ເປັນເຄື່ອງກິບຊັອບເນາະ, ເປັນໂບ ເປັນກິບ. ສ່ວນທາງດ້ານນີ້ກໍຈະເປັນເສື້ອຜ້າ. ໂອ້ ມີແຕ່ໂຕງາມເນາະ. ແລະ ຮ້ານນີ້ກໍແມ່ນຮ້ານຊູຊິ. ຊູຊິເປັນຕາແຊບຫັ້ນແຫຼະ. ນີ້ແມ່ນໝາກພ້າວ ມີທັງໝາກພ້າວ ມີທັງວຸ້ນໝາກພ້າວເລີຍ. ອັນນີ້ສາລີ ສາລີອົບເນີຍ. ສ່ວນນີ້ແມ່ນຈືນລູກຊີ້ນ ຈືນຮອດດອກເນາະ. ອັນນີ້ຈະເປັນປາທ່ອງໂກສະເປນ. ຖັດໄປໜ້ອຍໜຶ່ງກະແມ່ນຍຳຈີນເນາະ, ຍຳຈີນເປັນຕາແຊບເລີຍ. ສ່ວນນີ້ແມ່ນນ້ຳເຂົ້າປຸ້ນ ມີກະທິ ແຊບ. ມີກັບຂົ້ວໝີ່ຂົ້ວຫຍັງເນາະ. ແຕ່ທາງນີ້ກໍມີໂຟກຊອງ ດົນຕີໂຟກຊອງໃຫ້ນັ່ງຟັງກິນ ຟັງເພງກໍໄດ້. ຫຼົບໜ້ອຍ ຫຼົບໜ້ອຍ ປະຕັງ ຂະໜົມ ແມ່ນຫຍັງ? ນີ້ຄືຜັດໝີ່ໃຫ້ຊິມ. ອັນນີ້ເຂົາແຊບບໍ່? ແຊບບໍ່? ແຊບ ແຊບບໍ່? ຈະເປັນເຄື່ອງດື່ມວິຕາມິນ ເຄື່ອງນີ້ຈະເປັນວິຕາມິນຊີ 100%. ມາລອງຊິມເບິ່ງເດີວ່າ ຂົ້ວໝີ່ເພິ່ນໃຫ້ຊິມແຊບສ່ຳໃດ. ແຊບບໍ່ລິຊາ? ສ່ວນນີ້ກໍຈະເປັນເສື້ອຜ້າ ງານເຈມາດນີ້ ເຂົ້າຂາໝູ ເຂົ້າມັນໄກ່ ເຂົ້າໜ້າເປັດ. ທາງດ້ານນີ້ກໍຈະເປັນໝາກໄມ້ດອງເນາະ. ມີໝາກໄມ້ດອງ ແລ້ວກໍທອດ. ບັນຍາກາດງານຊັອບເພີນນັ່ງຊິວຢູ່ເຈມາດສາຂາວັງຊາຍເນາະ. ຜູ້ໃດຢາກມາເລາະມາທ່ຽວກໍມາໄດ້ເລີຍເນາະ. ມື້ນີ້ເຮົາກັບກ່ອນ ບາຍບາຍ.